ກາບທັກທາຍສະບາຍດີອີກເດີ ພໍ່ແມ່ພີ່ນ້ອງ ມາພົບພໍ້ກັບສາວນາງອີກແລ້ວ ຕໍ່ຄລິບທີສອງເນາະ. ມາເບິ່ງແຂກນ້ອຍເພິ່ນໄປຫົດຜັກ ເພິ່ນປູກຜັກບົ້ງ ເພິ່ນຫວ່ານຜັກບົ້ງ ພໍ່ແມ່ພີ່ນ້ອງ ເພິ່ນເຮັດເອງ ປູກເອງເພິ່ນ. ໄປເບິ່ງເພິ່ນຫົດຜັກມື້ນີ້ ສຽງໄດນາງກະດັງດັງ ນ້ຳກະບໍ່ກຸ້ມກິນ ພໍ່ແມ່ພີ່ນ້ອງ ບໍ່ກຸ້ມໃຊ້ ບໍ່ແມ່ນບໍ່ກຸ້ມກິນ ບໍ່ກຸ້ມໃຊ້. ງົວກະເຈັບຕີນ ເບິ່ງສາວນາງປົວງົວນີ້ຫະ. ງົວແມ່ນັ້ນນະໄຄຢູ່ ງົວແມ່ນີ້ມັນບໍ່ໃຫ້ສີດ ເບິ່ງເຈັບປາກເຈັບຕີນ ສາວນາງກະລຳບາກຢູ່ ພໍ່ແມ່ພີ່ນ້ອງ. ເອົ້າ ເອົ້າ ແລ່ນແລ້ວພຸ້ນ ງົວນ້ອຍໂຕຫາກະເກີດໃໝ່ ໂຕນັ້ນນະເຊົາແລ້ວຕີນນີ້ ໂຕນີ້ເປັນຕໍ່ນີ້. ມັນຫາກສາວນາງເອົານ້ຳສົ້ມມາສີດໃສ່ ມັນດີດໂລດ. ສາວນາງກະບໍ່ຈັກແນວຊິເຮັດແຫຼະ ສອງແມ່ນີ້ແຫຼະມັນຍາກ ເບິ່ງເຈັບປາກເຈັບດັງ ໂອ້ ເຈັບໄປເບິດ. ໄປເບິ່ງເພິ່ນຫົດຜັກ ຢ່າສີດແຮງຫຼາຍເດີ. ເບິ່ງ ເດ້ນີ້ ຜັກບົ້ງເພິ່ນ ເພິ່ນເປັນຄົນຫວ່ານເອງ ຫາກະແຕກ ເພິ່ນເຮັດເອງ ຂຸດເອງ ນັ້ນຜັກນີ້ຫະ ປູກເອງ. ອ້າວ ສະບາຍດີ ໂດຍ ໂດຍ ຫົດຜັກຫົດໝີ່ ບໍ່ສີດແຮງເດີ. ມະເຂືອນີ້ກະປ້າ ມົດແດງໄຟຂຶ້ນອີກແລ້ວນີ້ ບໍ່ໄດ້ມາຂູດໃສ່. ຜັກບົວນີ້ກະໄກ່ສະ ໝາກເຜັດສາວນາງຖືວ່າບໍ່ໂອເຄເລີຍປີນີ້ ຫຼາຍແຮງ. ເບິ່ງຫົວຈະກອກຈັງໄຄກັນຍຸບໄປເບິດ. ໂອ້ ທຳມະຊາດຢູ່ພີ້ກະໄດ້. ນະ ເກັບເອົາໝາກເລັ່ນກ່ອນ. ບໍ່ຫົດ ໂຕນັ້ນບໍ່ມີຜັກແຫຼະ. ຫົດຮັກຂ້ອຍບໍ່ບາດນີ້ ມາຫົດໃກ້ໆພີ້ແຫຼະ. ເກັບໝາກເລັ່ນໄວ້ກ່ອນ ໃສ່ຕຳໃສ່ນະ ກົກມັນຕາຍ. ຕິ ຜັກ ອັນນີ້ເບິ່ງບັກຫຸ່ງກະຫຼາຍຂະໜາດນັ້ນນີ້ ສາວນາງຫວ່ານເອົາ. ຜັກສະໄຫຼສາວນາງກະຫວ່ານນີ້ ເປັນແລ້ວ ຜັກສະໄຫຼ. ຕົ້ນບັກຫຸ່ງນີ້ກະສາວນາງຫວ່ານເອົາ. ມັນກົກມັນຕາຍແລ້ວ ສາວນາງເກັບເອົາກ່ອນ. ມາຫົດໃກ້ໆພີ້ລູກ. ເອີ ຫົດຊິຫຼາຍໆແດ່ ຫອມປ້ອມຫະ ຫວ່ານໃໝ່ອີກ. ໂຕນີ້ກະສາວນາງບໍ່ໄດ້ປູກໃໝ່ແລ້ວມັນ. ມາຫົດພີ້ກ່ອນລູກ. ເອີ ເອີ ຫົດຕົ້ນບັກຫຸ່ງນັ້ນກ່ອນ. ສາວນາງບໍ່ໄດ້ຊື້ບົວນຳມາໃສ່. ຕົ້ນບັກຫຸ່ງນີ້ຍາມຝົນຕົກກະຊິໄດ້ເອົາດິນມາຄູນໃສ່ຫຼາຍໆແລ້ວນີ້ຫະ. ໝາກເຜັດກະຈັກເປັນແນວໃດ ໂອ້ ບໍ່ງາມປີນີ້ ບໍ່ຮູ້ວ່າມັນເປັນຈັ່ງໃດ. ປີແຕ່ເກົ່າໄປປູກຄືງາມແທ້ ປີນັ້ນສາວນາງປູກກະງາມປີກາຍ ປີນີ້ບໍ່ງາມປີນີ້. ນ້ຳກະບໍ່ພໍໃຊ້ ພໍ່ແມ່ພີ່ນ້ອງ ມັນແດດກິໂລໂພດ. ມາແຕ່ໂຮງຮຽນແລ້ວກະຮູ້ຈັກເຮັດວຽກ ລ້າງຖ້ວຍລ້າງບ່ວງ ເກືອເປັດເກືອໄກ່ແຕ່ລະມື້ ຫົດຜັກ ຊ່ອຍໆກັນ. ເອື້ອຍກະໜຶ້ງເຂົ້າໄປຫາງົວ ສາວນາງກະໄປທາງອື່ນ. ໝາກເຜັດນີ້ເຈົ້າກະຫົດອີກນະ. ຫອມປ້ອມນີ້ ເຈົ້າຢ່າໄປສີດເດີ ເຈົ້າຄ່ອຍເຮັດແບບຊີ້ລູກ ມັນຈັ່ງບໍ່ພົ່ງໃນມັນ. ສີດເອົາມັນກະພົ່ງເບິດແຫຼະ. ຫົດຊິຫຼາຍໆແດ່ນະຫະ ຕົ້ນບັກຫຸ່ງ ຕົ້ນອັນນັ້ນແມ່. ນ້ຳກະບໍ່ພໍ ນ້ຳຂາດແຄນປີນີ້. ອົກນຳງົວນີ້ແຫຼະ ຊິເຮັດຈັ່ງໃດເດ. ພໍຫົດຜັກບົວຫັ້ນລະ. ຕົວນີ້ອັນເຈົ້າບໍ່ຕ້ອງສີດມັນນັ້ນ ເຈົ້າຕ້ອງເຮັດໄປຊີ້ ມັນໃນມັນຈະບໍ່ພົ້ງ. ຫວານຜັກຫອມປ້ອມອີກ ບໍ່ໄດ້ກິນຊະນາງກໍ ຖ້າເບິ່ງຜັກບົ້ງເພິ່ນນີ້ແຫຼະ ມັນກຳລັງແຕກ ຫວ່ານພ້ອມກັນ ຜັກບົ້ງອອກກ່ອນ ນີ້ມັນຢາກຫຶງ ເພາະວ່າຊະນາງກໍວ່າ ກັບຖັງຄືກັນ ຕົວນີ້ກໍໄດ້ ໂຮຍຕົວນຳຫຼັງ ຕົວກ່ອນນຳຖັງ ແຕ່ມັນຫາກບໍ່ຢາກອັນນັ້ນ ມັນຢາກຫຶງຕົວນີ້ຫະ ມັນບໍ່ຢາກອອກໄວ ເບິ່ງຜັກແພວກໍຕາຍເບິດເລີຍ ນ້ຳບໍ່ພໍມັນ ເຮົາຕ້ອງຫົດມັນພໍ ເບິ່ງກົກມັນຫຸງກໍໄດ້. ໝາກເຜັດນີ້ຖືວ່າແລ້ວນະ ປີນີ້ບໍ່ໄດ້ກິນ ຈົບ ພໍ່ແມ່ພີ່ນ້ອງ ບໍ່ໄດ້ກິນເລີຍ ມັນເປັນແບບນີ້ ມັນບໍ່ຂຶ້ນບໍ່ອັນນັ້ນເລີຍ. ຊະນາງຊື້ເບຍມາແຕ່ພຸ້ນແຫຼະ ຊະນາງໄປຕະຫຼາດນັດ ໄປທາດ ຊື້ມາແຕ່ຝັ່ງໄທພຸ້ນແຫຼະ. ປີກາຍນີ້ຊະນາງປູກປັດງາມໆ ປີນີ້ຈັກມັນເປັນຫຍັງປີນີ້. ຫົດອີກລະນີ້ບາດນີ້ ຄ່ອຍໆ ກໍນັ້ນແຫຼະ ນັ້ນແຫຼະ ນ້ຳມັນບໍ່ພຽງພໍ. ຫົດອີກເດີ ຜັກແພວຫັ້ນເດີ ເຈົ້າຢ່າສີດເດີລູກເດີ ອັນຜັກເຈົ້າຫັ້ນເດີ ຢ່າມັນຕາຍ. ຜັກເຈົ້າບໍ່ສີດ ຄ່ອຍໆ ຄ່ອຍໆ ແບບນັ້ນແຫຼະ ຄັນເຮົາສີດແລ້ວມັນຊິຕາຍ ເພາະວ່າມັນຫາກະຂຶ້ນ. ຫອມປ້ອມຄືກັນ ຕ້ອງຄ່ອຍໆຫົດແບບນັ້ນແຫຼະ. ເພິ່ນເຄີຍເຮັດຢູ່ໂຮງຮຽນບໍອັນນີ້ຫະ? ເພິ່ນມາເຮັດວິທີເອງໄດ໋ນີ້ຫະ ຂຸດເອງ ຂຸດຖຽງເພນເລີຍ ມື້ວັນເສົາ ເພິ່ນຂຸດຖຽງເພນເລີຍ ນັ້ນຜັກເພິ່ນ. ປຸ້ຍ ຕົວຢູ່ລຸ່ມຫັ້ນ ໃຫ້ນ້ຳມັນຢູ່ໃນຮ່ອງມັນຫັ້ນ ຕົວຢູ່ລຸ່ມພຸ້ນ. ແລ້ວ ໄປເອົາເຂົ້ານ້ຳໃຊ້ບາດນີ້. ໂອ້ ນາງກໍອຸກໃຈນຳງົວນີ້ແຫຼະ ພໍ່ແມ່ພີ່ນ້ອງເບິ່ງ ຕິດປາກ ນາງຊິເຮັດໄດ້. ໂອ້ ພາກັນເອົານ້ຳສົ້ມຫາຍໃສ່ປາກມັນອີກ ມັນເຈັບປາກແລ້ວນີ້ ຈ່ອຍແລ້ວ ງົວເຈັບປາກເຈັບຕີນນີ້. ຕົວນັ້ນເຊົາແລ້ວ ຕົວນັ້ນຫະ ມັນເຮັດໄດ້ຕົວນັ້ນຫະ. ມວຍເອີຍ ມວຍ ມາງະປາກງົວນີ້ ເອົານ້ຳສົ້ມມາມັນກິນນີ້. ຕົວນີ້ເຊົາແລ້ວ ຕົວນີ້ຫັ້ນ ຕີນກໍເຊົາແລ້ວ ຕົວນີ້ເຊົາແລ້ວ ຕົວນີ້ ຕີນນັ້ນກໍເຊົາ ເພາະວ່າຊາວນາງຍໍໄດ້ ຕົວນີ້ ບອກໃຫ້ຍໍມັນກໍຍໍຂຶ້ນ ຍັງສອງໂຕນີ້ແຫຼະ. ເຮັດໄດ້ ຊິເອົານ້ຳສົ້ມມາງະໃສ່ປາກມັນເລີຍ. ເຈັບປາກແຮງງົວນະ ເຈັບປາກເຈັບຕີນ ໂອ້. ຊິເອົານ້ຳສົ້ມ ເກືອເປັດຮຽບຮ້ອຍ ພໍ່ແມ່ພີ່ນ້ອງ. ເປັດຜູອັນນີ້ແຫຼະ ມັນອັນ ເປັດ ມັນຫາຕອດ ເປັດນ້ອຍ ເປັດຫາມຊາວນາງສີ່ໂຕ ເປັດໃຫຍ່ຫ້າບໍ ສີ່ ຫ້າ ຫ້າ ເປັດໃຫຍ່ ເປັດນ້ອຍສີ່ ເປັດນ້ອຍສີ່ ເປັດມັນເກີດໃໝ່ ເບິ່ງພຸ້ນ ເພິ່ນຕົ້ມນ້ຳຮ້ອນ ອັນນີ້ ກິນນ້ຳຮ້ອນຕະຫຼອດ. ຊິ ຊິເກືອເປັດນ້ອຍໂຕນີ້ອີກນີ້ ຍັງເປັດນ້ອຍໂຕນີ້ບາດນີ້ ສອງໂຕ ນີ້ ສະນາງຊິເກືອຊ່ຳນີ້ບາດນີ້ ເປັດສອງໂຕຂັງແມ່ນໃນສົມນີ້ ຊິໝົກປາສົມພໍ່ແມ່ພີ່ນ້ອງ ປາສົມອັນນ້ອງສ່ຽວເອົາໃຫ້. ແມ່ນຊິໝົກ ໄລ່ຕອດກັນ. ເຈົ້າ ໃສ່ຜົງຊູລົດໜ້ອຍໜຶ່ງ ເຈົ້າ ເອົາແລ້ວເປັດອັນນີ້ ໄລ່ຕອດເປັດນ້ອຍ ເຊາະ ເຊາະ. ໝົກແລ້ວສະນາງຊິປີ້ງບາດນີ້ ຕອກກໍບໍ່ໄດ້ແຊ່ນ້ຳ. ມັນພຸດແຕ່ເຫິງແລ້ວລະວ່ານ້ຳນີ້ ຍັງບໍ່ອອກບໍ່? ມັນອອກແລ້ວບໍ່ຈັກອັນນີ້. ຊ່ຳເຂົາຢູ່ກຳເອົາຊິ ພໍ່ແມ່ພີ່ນ້ອງເອີຍ ຕົ້ມນ້ຳຮ້ອນ ກິນນ້ຳຮ້ອນຢູ່ ຍັງບໍ່ຢາບໍ່ເຊົາຢູ່ນີ້ ມັນຫຼຸດເກົ່າແລ້ວ ກໍເລີຍໃຫ້ກິນ. ປິດໄວ້ກ່ອນ ນາງຢາກເໝາະເດ້ບາດນີ້ ມັນນັ້ນນະ ຢາກມັນມຽດ ວ້າຍ ຮ້ອນແດດ ພໍ່ແມ່ພີ່ນ້ອງ ຮ້ອນແດດວ່າ ມັນຮ້ອນ ປ້າ ຮ້ອນໂພດໂພ ພໍ່ແມ່ພີ່ນ້ອງ ແດດອັນນີ້ ແສບຫູແສບຕາເດ້ ສະນາງກະມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ເປັນຈັ່ງໃດ ເປັນຊີ້ແຫຼະ ຊີວິດປະຈຳວັນກໍໄດ້ ພໍ່ແມ່ພີ່ນ້ອງ ລູກກໍຕົ້ມນ້ຳຮ້ອນ ຟືນກໍເບິດແລ້ວບາດນີ້ ຟືນອັນນ້ອງກະແຕເພິ່ນເຫຼືອ ອັນທີ່ວ່າຕອນເຮັດບຸນນັ້ນແຫຼະ ຟືນສະນາງຫາແຕ່ນັ້ນມັນກໍເບິດ ເພາະວ່າເຮົາຕົ້ມນ້ຳຮ້ອນມັນກໍໃສ່ຟືນຂອງຫຼາຍເນາະ ຕົ້ມເບິດມື້ເບິດເວັນໄປຊີ້ແຫຼະ. ຕົ້ມມັນອອກແລ້ວກິນເບິດແລ້ວກໍຕົ້ມໃໝ່ ນ້ຳໃນຜັກໝີ່ກໍພໍໄດ້ກິນເລັກໆນ້ອຍໆ ພໍ່ແມ່ພີ່ນ້ອງ ປີນີ້ ເພາະວ່າມັນແບບມັນແດດໂພດໂພ ນ້ຳເຈົ້ານາງກໍບໍ່ກຸ້ມ ແບບນ້ຳກໍໄດ້ເທື່ອໜຶ່ງ ອັນໄດ້ເທື່ອລະກະຖັງ ໂຕບ່າວຕຽງຊື້ມາໃຫ້ເຈົ້ານາງແຫຼະ ເຕັມຖັງມັນກໍເບິດ ເຕັມຖັງແລ້ວກໍເບິດ ໂອ້ ຊີ້ແຫຼະ ມັນແດດແຮງ ນ້ຳມັນກໍບໍ່ຫຼາຍ ສາວນາງກໍຈັກຊິເຮັດແນວໃດ ກໍຢ່າ ມັນກໍອົດໃຊ້ ແຕ່ຄອບຄົວດຽວເດ້ນີ້ຫາ ຄັນໃຊ້ຫຼາຍບ່ອນແຮງກະເຕັກ ຄອບຄົວດຽວມັນກໍຍັງໃຊ້ ຍັງບໍ່ຢາກກຸ້ມລະ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ກໍມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ຊີວິດປະຈຳວັນຂອງສາວນາງເປັນຈັ່ງໃດ ມາຈັ່ງໃດ ກໍປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ການຢູ່ການກິນກໍໄດ້ ບໍ່ໄດ້ໄປຫາ ສາວນາງກໍໄດ້ ມື້ນີ້ຈັກທາງຫາ ເພິ່ນວ່າຄັນຊິໄປຫາໜໍ່ໄມ້ ມັນກໍໄປທາງໄກ ນ້ຳມັນລົດ ນ້ຳມັນລົດມັນກໍແພງ ສາວນາງກໍບໍ່ມີລາຍໄດ້ ພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ອ້ອຍເພິ່ນກໍບໍ່ໄດ້ຕັດແລ້ວ ເຂົາປິດຮີບແລ້ວ ກໍ ມັນບໍ່ມີທາງຫາເງິນແຫຼະ ຊາວນາງກະ ກະປືນມົດແດງມັນກໍຕ້ອງໃສ່ລົດຈັກໄປ ບັດໄປບາງທີມັນບໍ່ໄດ້ຮອດໂລ ມັນກໍບໍ່ກຸ້ມ ບໍ່ກຸ້ມນ້ຳມັນລົດ ພໍ່ແມ່ພີ່ນ້ອງ ກໍເລີຍບໍ່ຈັກທາງຫາແລ້ວດຽວນີ້ຫາ ກະຊິຢູ່ບ້ານຢູ່ເຮືອນນີ້ແຫຼະ ຫາກິນຕາມຫ້ວຍນີ້ມັນກະໄດ້ຢູ່ແຕ່ບໍ່ຫຼາຍແຫຼະ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງຊາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈຊາວນາງ ໃຫ້ຊາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຊາວນາງກະຊິລາໄປແລ້ວ ກໍຖ້າຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ຊາວນາງກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ ກໍຖ່າຍຊີວິດປະຈຳວັນຂອງຊາວນາງເນາະ. ເອົາ ສຳລັບຄລິບນີ້ຊາວນາງຊິລາໄປແລ້ວເດີ ຕົວໃດເວົ້າຜິດກໍຂໍໂທດຂໍອະໄພນຳພີ່ນຳນ້ອງເດີ ນຳ FC ຫຼາຍໆທ່ານເນາະ. ກາບສະບາຍດີ ບາຍ.